ໃນວັນທີ 25 ກັນຍາ 2025 ໄດ້ສືບຕໍ່ຈັດກອງປະຊຸມພົບຄະນະກຳມາທິການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສ ເບລາລຸດຊີ ຄັ້ງທີ 4 ພາຍໃຕ້ການເປັນປະທານຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນແຫ່ງ ສປປ ລາວ, ປະທານຄະນະກຳມາທິການຮ່ວມມືລາວ-ເບລາລຸດຊີ ແລະ ທ່ານ ເຊເກ ສະຕາເລຍຊຸກ ປະທານຄະນະກຳມາທິການຮ່ວມມືເບລາລຸດຊີ-ລາວ, ຜູ້ອຳນວຍການທະນາຄານພັດທະນາແຫ່ງ ສ ເບລາລຸດຊີ, ມີຕາງໜ້າຈາກບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລືແລກປ່ຽນຄວາມຄິດເຫັນ ໂດຍສຸມໃສ່ການຕີລາຄາສະພາບການຈັດຕັ້ງປະຕິບັດເນື້ອໃນບົດບັນທຶກທີ່ໄດ້ເຊັນກັນໃນໄລຍະຜ່ານມາ ເຊັ່ນ ຂະແໜງການເງິນ ແລະ ການທະນາຄານ, ເສດຖະກິດການຄ້າ, ອຸດສາຫະກຳ, ກະສິກຳ ແລະ ສິ່ງແວດລ້ອມ, ສຶກສາ, ວິທະຍາສາດ ແລະ ເຕັກໂນໂລຊີ, ວັດທະນະທຳ ແລະ ການທ່ອງທ່ຽວ, ສຸຂະພາບ ແລະ ການຢາ ແລະ ຂະແໜງຄຸ້ມຄອງພະລັງງານ ແລະ ຊັບພະຍາກອນທຳມະຊາດ, ໂດຍໄດ້ຍົກໃຫ້ເຫັນດ້ານດີ, ຜົນງານ, ຈຸດອ່ອນ, ຂໍ້ຄົງຄ້າງ ແລະ ສາເຫດຕ່າງໆ, ບົນພື້ນຖານກຳນົດເນື້ອໃນສືບຕໍ່ຈັດຕັ້ງປະຕິບັດຮ່ວມມືກັນໃນປີ 2025 ພ້ອມທັງເອກະພາບກັນຕໍ່ເນື້ອໃນບົດບັນທຶກກອງປະຊຸມຄະນະກຳມາທິການຮ່ວມມືລາວ-ເບລາລຸດຊີ ຄັ້ງທີ 4 ເຊິ່ງໄດ້ເຊັນບົດບັນທຶກສັນຍາຮ່ວມກັນໃນດ້ານວຽກງານການເງິນ, ການຢາ ແລະ ການນຳເຂົ້າສົ່ງອອກຕ່າງໆ ລະຫວ່າງສອງປະເທດ. ຜົນຂອງກອງປະຊຸມໃນຄັ້ງນີ້ເປັນການຕໍ່ຍອດກອງປະຊຸມໃນຄັ້ງຜ່ານມາ, ທັງສືບຕໍ່ເພີ່ມທະວີສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງ ສປປ ລາວ ແລະ ສ ເບລາລຸດຊີ ໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງຍິ່ງໆຂຶ້ນ, ອັນເປັນການປະກອບສ່ວນໃຫ້ແກ່ການຮ່ວມມືໃຫ້ມີບາດກ້າວຂະຫຍາຍຕົວຍິ່ງຂຶ້ນ ເພື່ອຕອບສະໜອງຜົນປະໂຫຍດລວມຂອງປະຊາຊົນສອງຊາດອີກດ້ວຍ.